ເກີດເຫດລະທຶກຂວັນ ແຮງງານຊາວລາວເໝົາລົດຕູ້ຈະກັບປະເທດ ເກີດອຸບັດຕິເຫດ ໂອ້ໂຫ ບາດເຈັບກັນລະເນລະນາດໃນຜືນແຜ່ນດິນປະເທດໄທ ໂຊກດີທີ່ກູ້ໄພເຂົ້າໄປຊ່ວຍເຫຼືອໄດ້ທັນການ. ສະບາຍດີ FC ແຟນຄລັບ ພີ່ນ້ອງປ້ອງປາຍ ທາງຊາວລາວ ແລະກະຊາວໄທທົ່ວປະເທດ ທ່ານຜູ້ຊົມ. ມາພົບມາພໍ້ກັນຄລິບນີ້ເປັນເລື່ອງລາວທີ່ບໍ່ຢາກໃຫ້ມັນເກີດຂຶ້ນ ແຕ່ວ່າມັນເກີດຂຶ້ນ ທ່ານຜູ້ຊົມ ແລະບໍ່ໄດ້ເກີດຂຶ້ນຄັ້ງແລກ. ທີ່ຜ່ານມາເຄີຍໄດ້ຍິນຂ່າວຄາວລົດຕູ້ຊາວລາວເຮົາເກີດພິກຄວ່ຳໃນຊ່ວງລະຫວ່າງການເດີນທາງຈາກກຸງເທບມະຫານະຄອນ ຈະເຂົ້າມາສູ່ປະເທດລາວ ແຕ່ວ່າມາບໍ່ຮອດຈອດບໍ່ເຖິງ ເກີດລົດພິກລົດຄວ່ຳຢູ່ລະຫວ່າງທາງອີກແລ້ວ. ເຫດການນີ້ຄາດວ່າໜ້າຈະເກີດຂຶ້ນຕອນເຊົ້າມື້ນີ້ນີ້ແຫຼະ ທ່ານຜູ້ຊົມເອີຍ. ເຫດລົດຕູ້ສົ່ງແຮງງານລາວເສຍຫຼັກປີ້ນ ແລ້ວກະຖືກໄຟໄໝ້ຢູ່ລະຫວ່າງແຂວງຮ້ອຍເອັດ ມາຫາກາລະສິນ ດັບໄປໜຶ່ງຄົນ ບາດເຈັບ 12 ສູນຫາຍ ຫຼືວ່າຊອກບໍ່ເຫັນອີກໜຶ່ງຄົນ ລວມທັງໝົດຄື 14 ຄົນທີ່ຂຶ້ນລົດຕູ້ຄັນນີ້ມາເນາະ. ອີງຕາມສຳນັກງານຂ່າວຂອງປະເທດໄທລາຍງານວ່າ ເວລາປະມານ 5 ໂມງ 20 ນາທີຂອງວັນທີ 18 ສິງຫາ 2026 ເຈົ້າໜ້າທີ່ 191 ໄດ້ຮັບແຈ້ງເຫດລົດຕູ້ໂດຍສານເສຍຫຼັກລົງຂ້າງທາງ ເກີດເຫດໄຟໄໝ້ລົດຕູ້ທັງຄັນ. ຈຸດເກີດເຫດບໍລິເວນ ອັນຫຍັງວະນີ້ ໂຄກລາມ ມ.10 ຕຳບົນໜອງໃຫຍ່ ອຳເພີໂພນທອງ ແຂວງຮ້ອຍເອັດ. ແມ່ນຫຍັງນີ້ ທາງເຂົ້າບ້ານຄຸຍ ອຳເພີກຸຊິນາລາຍ ຈັງຫວັດກາລະສິນ. ໝາຍຄວາມວ່າເຂດຊາຍແດນຕໍ່ນະ ລະຫວ່າງຮ້ອຍເອັດກັບກາລະສິນ. ເພາະວ່າມື້ເຊົ້ານີ້ເຫັນອາຈານຕິງລີ ກູ້ໄພໄທ ທີ່ມາຊ່ວຍພາລະກິດຢູ່ທາງລ່ອງແຈ້ງ ເພິ່ນກະໄດ້ອອກມາໂພສເຄື່ອນໄຫວຢູ່ເນາະ. ຈາກເຫດການດັ່ງກ່າວ ໄດ້ກວດສອບເບື້ອງຕົ້ນໃຫ້ຮູ້ວ່າລົດຕູ້ທະບຽນ ນຊ 5478 ກທມ ກຸງເທບມະຫານະຄອນ ເຊິ່ງລົດຕູ້ຄັນດັ່ງກ່າວ ມີຜູ້ໂດຍສານສັນຊາດລາວ 14 ຄົນ ເດີນທາງອອກຈາກກຸງເທບແຕ່ເວລາ 21 ໂມງ ມື້ວານນີ້ເນາະ ຕອນ 9 ໂມງມື້ວານນີ້ 9 ໂມງກາງຄືນ ເພື່ອມຸ່ງໜ້າເດີນທາງໄປທີ່ປະເທດລາວ ຈົນມາຮອດຈຸດເກີດເຫດ ຈຶ່ງໄດ້ເກີດອຸບັດຕິເຫດຂຶ້ນ. ຈາກເຫດການດັ່ງກ່າວ ມີຜູ້ບາດເຈັບ 12 ຄົນ ໄດ້ນຳສົ່ງໂຮງໝໍລຽບຮ້ອຍແລ້ວ. ເບື້ອງຕົ້ນພົບຜູ້ດັບຈາກໄປໜຶ່ງຄົນ ແລະ ຍັງຊອກບໍ່ເຫັນອີກໜຶ່ງຄົນ, ເຊິ່ງເຈົ້າໜ້າທີ່ກຳລັງເລັ່ງລະດົມຄົ້ນຫາບໍລິເວນຈຸດເກີດເຫດ. ສ່ວນລາຍຊື່ຜູ້ປະສົບເຫດໃນຄັ້ງນີ້ຢູ່ໃນລະຫວ່າງການກວດສອບຂອງເຈົ້າໜ້າທີ່ທາງການໄທ. ຫາກມີຄວາມຄືບໜ້າຈະລາຍງານໃຫ້ຊາບຕື່ມ ທ່ານຜູ້ຊົມ. ໂອ້ໂຫ ດັ່ງທີ່ທຸກຄົນເຫັນຢູ່ໃນຮູບພາບເລີຍວ່າມັນອັນຕະລາຍຂະໜາດໃດ. ປົກກະຕິແລ້ວທ່ານຜູ້ຊົມ ຄັນກໍລະນີວ່າແລ່ນຊ້າ ຄັນວ່າເກີດພິກຄວ່ຳນີ້ ມັນກະບໍ່ຄ່ອຍຈະເກີດໄຟໄໝ້ໄດ້, ແຕ່ກະບໍ່ແນ່ໃຈເດ້ ເພາະວ່າລົດຕູ້ທາງຝັ່ງໄທບາງທີກະເຂົາເຈົ້າໃສ່ແກັສນະ ເຕີມແກັສເພື່ອປະຢັດລາຄານ້ຳມັນ. ຄັນຖ້າກໍລະນີວ່າມັນເກີດອຸບັດຕິເຫດ ມີໂອກາດຊິແຕກບຸ້ມບ້າມຂຶ້ນ. ແຕ່ວ່າຍັງໂຊກດີ ທ່ານຜູ້ຊົມເອີຍ 14 ຄົນຫັ້ນນະ 12 ຄົນບາດເຈັບເລັກນ້ອຍ. ມີພຽງແຕ່ສອງຄົນເທົ່ານັ້ນ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າໂຊກໃຫຍ່ໂຊກດີຂອງທັງ 12 ຄົນນັ້ນແລ້ວ ທ່ານຜູ້ຊົມເອີຍ. ປາ ແຕ່ວ່າຍັງໂຊກດີເດ້. ໂຊກດີອີກຢ່າງໜຶ່ງຄືໄປເກີດອຸບັດຕິເຫດຢູ່ທາງຜືນແຜ່ນດິນໄທ. ເຈົ້າໜ້າທີ່ໜ່ວຍກູ້ພອກກູ້ໄພ ໜ່ວຍດັບເພີງ ເຂົາເຈົ້າວ່ອງໄວທັນການ. ຄັນຖ້າຄືບ້ານເຮົາລະແມ່ນຢູ່ຫ່າງໄກຈາກຊຸມຊົນ ຢູ່ຫ່າງໄກຈາກບ້ານຄົນລະແມ່ນແລ້ວ ແຈບເລີຍທຸກຄົນເອີຍ ແຈບ ບໍ່ເຫຼືອ. ແຕ່ກະຫວັງວ່າຍັງອີກໜຶ່ງລາຍທີ່ສູນຫາຍຫັ້ນນະ ກະຫວັງວ່າຢ່າສູ່ໃຫ້ລາວເປັນອີ່ຫຍັງກະແລ້ວກັນເດີເນາະ, ໃຫ້ລາວຕົກ ໃຫ້ລາວຟົ້ງກະເດັນອອກຫ່າງຈາກລົດໄປ, ກະຂໍໃຫ້ຍັງມີຊີວິດຢູ່ກະແລ້ວກັນ. ພວກເຈົ້າຄິດສະພາບເບິ່ງວ່າລົດພິກຄວ່ຳນະ 14 ຄົນນັ້ນນະ 12 ຄົນສາມາດອອກມາໄດ້ ກ່ອນທີ່ໄຟຈະໄໝ້ນີ້ ມັນ ໂອ້ ພວກເຈົ້າກໍເຫັນຮ່າງລົດແລ້ວບໍ່? ເຫັນຊາກລົດບໍ່? ໄໝ້ ໄໝ້ອີ່ຫຼີອີ່ຫຼໍເລີຍ ເຫຼືອແຕ່ໂຄງເຫຼັກດຳໆຄຶກລຶກຢູ່ແລ້ວ ທ່ານຜູ້ຊົມເອີຍ. ເຫດການແບບນີ້ມັນເຄີຍເກີດຂຶ້ນຕະຫຼອດແລ້ວນະ ເກີດຂຶ້ນ ລົດຕູ້ສົ່ງແຮງງານລາວເກີດຂຶ້ນເປັນປະຈຳເລີຍ. ຖ້າຂ້ອຍຈຳບໍ່ຜິດ ຄັ້ງນີ້ໜ້າຈະເປັນຄັ້ງທີສາມແລ້ວ ລົດຕູ້ຂົນສົ່ງຊາວລາວ. ກໍບໍ່ແນ່ໃຈວ່າເກີດອີ່ຫຍັງຂຶ້ນກັນແທ້. ໂຊເຟີຫຼັບໃນບໍ່? ຄົນຂັບຫຼັບໃນບໍ່? ເພາະວ່າເດີນທາງຕອນກາງຄືນເດ້ເນາະ, ອອກເດີນທາງຕັ້ງແຕ່ຕອນ 9 ໂມງ ກຸງເທບ 9 ໂມງກາງຄືນ ມາຮອດຈຸດເກີດເຫດນີ້ລະແມ່ນ 5 ໂມງເຊົ້າ 9 10 11 12 ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8 9 ຊົ່ວໂມງເດີນທາງ. ບັດນີ້ຖະໜົນຢູ່ປະເທດໄທມັນກວ້າງຂວາງ ແລ່ນໄດ້ເຕັມສະປີດເດ້ບັດນີ້ ກະເລັ່ງເອົາ ເລັ່ງເອົາແລ້ວບັດນີ້ ຢາກໃຫ້ມັນຮອດໄວເດ້. ແຕ່ວ່າຄັນຄືມາເຈີຖະໜົນຢູ່ຝັ່ງລາວ ລຽບຮ້ອຍເລີຍ ບໍ່ມີໂອກາດທີ່ຈະປີ້ນແບບຊັ້ນດອກ. ເພາະວ່າຫຍັງ? ມັນແລ່ນໄດ້ປະມານ 40 50 ກິໂລແມັດຕໍ່ຊົ່ວໂມງ ຖະໜົນຫົນທາງນີ້ແຫຼະ. ອັນນີ້ຄືຈຸດດີ ແລະກະຈຸດອ່ອນຂອງຖະໜົນ ຖະໜົນຮ້າງ ຖະໜົນເພພັງ ແລະກະຈຸດດີ ແລະກະຈຸດອ່ອນຂອງຖະໜົນທີ່ສວຍສົດງົດງາມ ສະດວກສະບາຍ. ຍິ່ງສະດວກສະບາຍ ໂອກາດທີ່ລົດຈະປີ້ນ ຈະເກີດອຸບັດຕິເຫດ ມັນກະມີສູງ. ເພາະຫຍັງ? ທາງດີ ຄວາມໄວກໍຕ້ອງໄດ້ເພີ່ມຂຶ້ນ, ຈຳກັດຄວາມໄວກໍເປັນ 90 ກິໂລ ແບບຊີ້ນະ, 100 ກິໂລກໍມີບາງບ່ອນຊີ້ນະ. ແຕ່ຢູ່ທາງຝັ່ງລາວນີ້ ຖະໜົນຢູ່ທາງຝັ່ງລາວນີ້ແລ່ນນີ້ບໍ່ເກີນ 60 ກິໂລເທົ່ານັ້ນ ມັນໄປບໍ່ໄດ້ເດ້. ເສັ້ນທາງແຄບ ແລ້ວກໍເປັນຫຼຸມເປັນບໍ່ ແລະໂອກາດທີ່ຈະເຮັດໃຫ້ເກີດອຸບັດຕິເຫດ ມັນກໍຈຶ່ງມີໜ້ອຍ ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າເຖິງຢ່າງໃດກໍຕາມ ຕ້ອງຂໍຂອບອົກຂອບໃຈທາງກູ້ໄພປະເທດໄທ ແລະກະທັງເຈົ້າໜ້າທີ່ລົດກູ້ຊີບກູ້ໄພທີ່ເຂົ້າມາດູແລແບບວ່ອງໄວທັນໃຈ ຈຶ່ງເຮັດໃຫ້ການເກີດລົດພລິກຄວ່ຳອຸບັດຕິເຫດຄັ້ງນີ້ຫັ້ນນະ ມັນລົດຄວາມເສຍຫາຍເນາະ, ລົດການສູນເສຍຂອງຄົນຫັ້ນນະ ໄດ້ເຖິງ 12 ຄົນ. ຂ້ອຍເຊື່ອວ່າ 12 ຄົນຫັ້ນນະ ເຖິງແມ່ນວ່າລອດຊີວິດ ແຕ່ກໍຕ້ອງໄດ້ຮັບບາດເຈັບແນ່ນອນ. ລົດພລິກຄວ່ຳຂະໜາດນີ້ ໄຟໄໝ້ຂະໜາດນີ້ 12 ຄົນນັ້ນຕ້ອງໄດ້ຮັບບາດເຈັບແຫຼະ. ແຕ່ວ່າໄດ້ຮັບບາດເຈັບຢູ່ ແຕ່ວ່າໄດ້ພາໄປສົ່ງໂຮງພະຍາບານໃນເວລາທີ່ວ່ອງໄວ ແລະໃນເວລາທີ່ອັນຄວນ ກໍຈະເຮັດໃຫ້ເຂົາເຫຼົ່ານັ້ນມີໂອກາດປອດໄພ 100% ແລ້ວຕອນນີ້. ເປັນຫ່ວງຍັງອີກໜຶ່ງຄົນເທົ່ານັ້ນທີ່ສູນຫາຍ ຍັງຊອກບໍ່ເຫັນ. ແຕ່ວ່າຄົນໜຶ່ງນັ້ນກໍຄືຢືນຢັນແລ້ວ ຈາກພວກເຮົາໄປແລ້ວນັ້ນເອງ. ຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ສູນເສຍໄປກໍແລ້ວກັນເດີທຸກຄົນ. ກໍຫວັງວ່າ 12 ຄົນນັ້ນຈະປອດໄພ ແລະພາກັນກັບບ້ານເຮົາໄວໆນີ້ກໍແລ້ວກັນເດີທຸກຄົນ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນເປັນເຫດການສະເທືອນຂວັນຂອງຄົນລາວເຮົາທີ່ຢູ່ທາງຝັ່ງໄທ ກຳລັງຈະເດີນທາງມາສູ່ອ້ອມກອດຂອງພໍ່ໆແມ່ໆຂອງຕົນເອງ, ແຕ່ວ່າມາພົບມາພໍ້ແບບນີ້ ໂອ້ ເສຍໃຈອີ່ຫຼີທຸກຄົນເອີຍ. ສຳລັບຄລິບນີ້ກໍຝາກໄວ້ໜຶ່ງໄລ້ ໜຶ່ງແຊ ເຊັ່ນເກົ່າເຊັ່ນເຄີຍ, ຝາກກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຄິດຄຳເຫັນຄືແນວໃດ ຢາກສົ່ງກຳລັງແຮງໃຈໄປໃຫ້ກຸ່ມຄົນເຫຼົ່ານີ້ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມພຽງສ່ຳນີ້ກ່ອນ. ສະບາຍດີ.